ມະຊາດບ້ານຂ້ອຍ ແກ້ງອາຫ້ອງ ເປັນເກາະເປັນດອນ ເປັນແກ້ງເປັນຫີນເດີພີ່ນ້ອງ. ມື້ນີ້ລົງມາບ້ານເດີ ບໍລິຄຳໄຊ ມາຫາປາລອງເບິ່ງເນາະ. ອັນນີ້ຈະເປັນແກ້ງອາຫ້ອງ ສຸດຍອດຄວາມງາມເດີພີ່ນ້ອງເດີ. ຈຸດພິກັດແກ້ງອາຫ້ອງ ແກ້ງອາຫ້ອງ ບໍລິຄຳໄຊ ເມືອງທ່າພະບາດ ແຂວງບໍລິຄຳໄຊ ບ້ານນາຄຳ. ຕອນນີ້ກຳລັງຂີ່ເຮືອຂຶ້ນໄປ ໄປຫາປາເນາະ. ຈະເປັນເກາະເປັນໂງ່ນ ເປັນຫີນເປັນດອນ ສົມທຳມະຊາດສ້າງມາອີ່ຫຼີ ງາມເອົາແທ້ເອົາວ່າ. ເຮືອຂຶ້ນໄດ້ສະເພາະແຕ່ຂ້ອນນີ້ເດີພີ່ນ້ອງເດີ ເລື່ອນມາຫີນຕັນເບິດ ຂຶ້ນບໍ່ໄດ້ ຂຶ້ນໄດ້ແຕ່ແຖວນີ້ ປະມານນີ້. ຖິ່ນກຳເນີດ ບ້ານເກີດເມືອງນອນ ລົງມາຢ້ຽມມາຢາມພໍ່ແມ່ ເລີຍໄດ້ມີໂອກາດມາຫາປູຫາປາ. ສຸດຍອດເລີຍຄວາມງາມ. ຕົ້ນໄມ້ ຕົ້ນໄຄເດີພີ່ນ້ອງເດີ ຕົ້ນໄຄກາງນ້ຳ ຢູ່ນຳໝາກຫີນ ເປັນຫີນພູຫີນຜາ ຫີນໃຫຍ່ໆ ໂຄໂລເຄເລ. ສຸດຍອດເລີຍຄວາມງາມ ທຳມະຊາດ ທຳມະຊາດ. ມາກັບລູກຊາຍ ກຳລັງຂີ່ເຮືອຂຶ້ນໄປນະ. ຂຶ້ນໄດ້ສະເພາະຕັ້ງແຕ່ຂ້ອນນີ້ ຂ້ອນອື່ນຂຶ້ນບໍ່ໄດ້ ວ່າມັນບໍ່ ມັນກໍໄປຫົວເຮືອເດ້ ອ້າຍ ໄປຫົວເຮືອ ອັນກໍຍ່ຽວລົງ ຮະ ເປັນ ເດ້ ອອກໄປບາດນີ້ ບັກຫ່າເອີຍ. ຄັກສຸດ ຄວາມງາມ ຄວາມງາມ ພີ່ນ້ອງ ທຳມະຊາດສ້າງມາ. ຫີນໃຫຍ່ໆນີ້ເຂົາເອີ້ນຫີນຄຸບເດີ ແຖວບ້ານເຂົາເອີ້ນວ່າຫີນຄຸບ ຄ້າຍຄືຄຸບ ຄ້າຍຄືຄຸບ ຄຸບປຽດ ຄຸບແກ້ວ ຫຼືວ່າຄຸບ ຄັນສານດ້ວຍໄມ້ໄຜ່ເນາະ. ເຄີຍຫາຢູ່ຫາກິນມາແຕ່ນ້ອຍ ດຽວນີ້ ເອົານ້ຳລ້າງໄດ້ໄໝ? ບິດນ້ຳລ້າງເດ້ ຢ່າໄປຢຽບແມງເມົາເດ້. ມື້ນີ້ຊິມາໃສ່ເບັດພຽກ ຫຼືວ່າເບັດຄົນ ຫຼືວ່າບາງຄົນເອີ້ນວ່າເບັດຮາວ ຕາມດ້ວຍແມງເມົາເນາະ. ກຳລັງຂີ່ເຮືອກັນໄປ ໃກ້ຊິຮອດຈຸດໝາຍປາຍທາງລະ. ງາມສຸດພີ່ນ້ອງເອີຍ ມີໂອກາດຢ່າລືມມາທ່ຽວຫຼິ້ນທ່ຽວຊົມເດີພີ່ນ້ອງເດີ. ອັນນີ້ຈະເປັນແມ່ນ້ຳຂອງເນາະ ແກ້ງດອນແມ່ນ້ຳຂອງ. ຮອດຈຸດໝາຍປາຍທາງ ບັດຮອດແລ້ວຊິຖ່າຍໃຫ້ເບິ່ງອີກຄລິບໜຶ່ງ ຂັ້ນຕອນການໃສ່ເບັດພຽກ ແລ້ວກະວິທີໃສ່ເບັດຫາປາ ໄຫຼມອງຄົບຊຸດພີ່ນ້ອງເອີຍ ທຳມະຊາດບ້ານເຮົາ. ສຳລັບຄລິບນີ້ຈົບພຽງເທົ່ານີ້ເດີ ດຽວຊິລົງໃຫ້ເບິ່ງອີກຄລິບໜຶ່ງຕອນໃສ່ເບັດ ແລ້ວກະຕອນຫາປູຫາປາພີ່ນ້ອງ.